ສາວລາວທັງໃນ ແລະ ນອກ ຍັງຮັກຍັງພັກພິງພະອົງດັ່ງເກົ່າ. ຊື່ຂອງສຸລິວົງສະຫວ່າງສ່ອງແສງ ເປັນຄວາມຫວັງໃນຄືນອັນຍາວ. ຂໍສັນລະເສີນພະບາລະມີລົ້ນເກົ້າ ດັ່ງແສງດາວນຳທາງສາວລາວ. ຂໍພະອົງສຸກກະເສມສຳລານ ໝົດທຸກໝົດໂສກ ຫ່າງໄກໂລຄາ. ຂໍພະລັງຈົ່ງລົ້ນພົ້ນໃນພະອົງ ຖ້ວມດວງໃຈລາວໃຫ້ກັບມາອີກຄັ້ງ. ສັນຕິພາບ ແລະ ອິດສະຫຼະພາບ ໃຫ້ລາວກັບຄືນຢ່າງມີຄວາມຫວັງ. ນ້ຳໃຈປະຊາບໍ່ເຄີຍຈາງຫາຍ ຈະແບ່ງໄປໄກແຕ່ໃຈຍັງຫ່ວງ ຍັງຄອຍວັນໜຶ່ງທີ່ແສນຈະກັບ ພາລາວທັງຜອງກັບມາກອດກັນ. ຍຸກນີ້ກຳລັງຮ້ອງເອີ້ນການປ່ຽນ ເວລາອັນຄວນກຳລັງມາເຖິງ ຄວາມກົມກຽວຈະກັບມາຄືນ ໃນແຜ່ນດິນລາວອັນເກົ່າແກ່. ຖ້າປ້າຍຍັງມີແສງ ຖ້າໃຈຍັງມີຫວັງ ສາວລາວຈະຢືນຢັນ ບໍ່ລືມພະອົງ. ຂໍພະອົງຈົ່ງພະຈະເລີນ ດັ່ງດວງເດືອນຄຶ້ມຟ້າລາວ ດັ່ງດວງເດືອນຄຶ້ມຟ້າລາວ. ປະຊາຊົນຍັງຄອຍໄວ້ໃຈສັດທາ ຈົນວັນທີ່ລາວ ຮຸ່ງເຮືອງອີກຄັ້ງ. ສຽງລົມແຜ່ຜ່ານດິນແດນລາວ ຫົວໃຈປະຊາຍັງຄອຍຖ້າ. ສະບາຍດີເດີ ສະບາຍດີພີ່ນ້ອງທຸກທ່ານເດີ ພີ່ນ້ອງເດີ. ມາແລ້ວບາດນີ້ ພີ່ນ້ອງໄດ້ຍິນດີບໍ່? ສະບາຍດີພີ່ນ້ອງ. ໄດ້ຍິນເບິດທຸກຄົນບໍ່? ສັນຍານໃຫ້ແດ່ເດີ ຖ້າໄດ້ຍິນເດີ ເພື່ອຄວາມໝັ້ນໃຈເນາະ. ສະບາຍດີປີໃໝ່. ມື້ນີ້ເປັນວັນອາທິດເນາະ ເປັນວັນອາທິດ ກໍເປັນວັນທີ່ພັກຜ່ອນ ແຕ່ກໍບໍ່ເປັນຫຍັງ. ຂ້າພະເຈົ້າຈະມາຂ່າວພີ່ນ້ອງຟັງ. ສະບາຍດີນ້ອງທະນາພອນ ສະບາຍດີປີໃໝ່. ສະບາຍດີພີ່ນ້ອງລາວໄທ ພີ່ນ້ອງລາວຢູ່ທົ່ວໂລກ ພີ່ນ້ອງລາວທາງອົດສະຕຣາເລຍ ທີ່ກຳລັງຮັບຕ້ອນສະເດັດຢູ່ ມື້ວານນີ້ກັບມື້ນີ້ເນາະ ແລະກໍຈະໄປຫຼາຍຫົນຫຼາຍແຫ່ງເນາະ ພີ່ນ້ອງ. ຍິນດີດີໃຈນຳທຸກສິ່ງທຸກຢ່າງທີ່ຂ້າພະເຈົ້າໄດ້ເວົ້າໄປນັ້ນ. ສະບາຍດີບີບຸນເນາະ ສະບາຍດີທຸກທ່ານເດີພີ່ນ້ອງເດີ. ສະບາຍດີເຮງ ສະຫວັດແຕຣບຽງເດີ ສະບາຍດີທຸກທ່ານພີ່ນ້ອງ. ຂໍໃຫ້ຊັກຊວນອວນຕ້ານກັນເຂົ້າມາເຕົ້າໂຮມກັນທີ່ນີ້ພີ່ນ້ອງ. ປີໃໝ່ປີນີ້ເປັນປີແປກໆ ຫຼາຍໆຢ່າງໄດ໋ທີ່ເຮົາຈະໄດ້ເຫັນເດີ. ກະປີໃໝ່ປີນີ້ກໍຂໍອວຍພອນໃຫ້ພີ່ນ້ອງລາວທົ່ວໂລກ ຈົ່ງເຕົ້າໂຮມກັນໃຫ້ເປັນກ້ອນເປັນໜ່ວຍ ເປັນຕົວຢ່າງ ເປັນແບບຢ່າງຂອງຊາວລາວ ແລະ ລູກຫຼານຜູ້ເກີດໃໝ່ໃຫຍ່ລຸນ ທັງໃນປະເທດ ແລະ ນອກປະເທດຢູ່ທົ່ວໂລກເດີພີ່ນ້ອງເດີ. ສະບາຍດີພົນເກລາ. ສະບາຍດີລຸງ ສອງມື້ແລ້ວບໍ່ໄດ້ເບິ່ງ ເບິ່ງຍ້ອນຫຼັງ ບໍ່ເປັນຫຍັງ ມາເບິ່ງຕົກກໍໄດ້ເດີ. ເບິ່ງຊ້າເບິ່ງລຸນ ກະແປວ່າເບິ່ງເນາະ. ສະບາຍດີ ຣອນນີ ສະບາຍດີທຸກທ່ານທີ່ຢູ່ໃນຫ້ອງໃນຂະນະນີ້ເນາະ. ຄັນເຂົ້າມາໄດ້ຫຼາຍເທົ່າໃດຍິ່ງດີ ຄົນລາວນະ. ໃນໄລຍະນີ້ເປັນຂ່າວດີເດີພີ່ນ້ອງເດີ ຂ່າວດີ. ຂ່າວດີຄືວ່າ ເຈົ້າຟ້າຊາຍສຸລິວົງສະຫວ່າງ ໄດ້ໄປຢ້ຽມຢາມປະເທດອົດສະຕຣາລີ ນິວຊາວເວວ ແລະກະຊິດນີ ເມືອງອ້ອມຂ້າງນັ້ນແຫຼະ. ສະບາຍດີທ່ານເຮງ ຢູ່ມຸກດາຫານເນາະ. ເອົາ ຍິນດີເນາະ. ສະບາຍດີດອນເຈກ ສະບາຍດີທຸກທ່ານ. ໄປຢ້ຽມຢາມອົດສະຕຣາລີ ນິວຊາວເວວ ແລະ ຂ້າພະເຈົ້າກໍເອົາມາແຕ່ງເພງ ແລະ ກໍລົງໃຫ້ພວກທ່ານເຫັນ ແລະ ຂ້າພະເຈົ້າກໍໂພສຄລິບວິດີໂອຕ່າງໆ ທີ່ວ່າເພິ່ນກຳລັງເດີນ ກຳລັງເຮັດ ກຳລັງປະຕິບັດ ໄດ້ຮັບການຕ້ອນຮັບຈາກພໍ່ແມ່ພີ່ນ້ອງຊາວອົດສະຕຣາລີ ທຸກທົ່ວໜ້າເນາະ ເປັນຈຳນວນຫຼວງຫຼາຍໄພມາກ ແລະ ກໍຢ່າງຄຶກຄື້ນ. ຕົບມືໃຫ້ພີ່ນ້ອງຊາວອົດສະຕຣາລີ ທຸກກຸ່ມທຸກຝ່າຍເດີພີ່ນ້ອງເດີ ທຸກສະມາຄົມເດີ. ເປັນແນວໃດ ສະຫາຍຂ້ອຍໄດ້ໄປບໍ່? ໄດ້ບອກໄປແລ້ວນັ້ນນະ. ຢ່າສອງກະສອງເກີນ ຢ່າລັງເລເດີພີ່ນ້ອງເດີ ຕ້ອງສະໜັບສະໜູນ. ອັນນີ້ມັນສະໜັບສະໜູນລາຊະວົງ ຄືສະໜັບສະໜູນສັນຕິພາບ ຄືສະໜັບສະໜູນປະຊາທິປະໄຕ ຄືສະໜັບສະໜູນການລວມລາວ. ອັນນີ້ແມ່ນສັນຍະລັກຂອງຢູນິຕີ ພີ່ນ້ອງ ບໍ່ປະຕິເສດໄດ້. ເຈົ້າເມືອງນິວຊາວເວວກໍມາພົບ ກໍມາຮ່ວມ ພີ່ນ້ອງ. ສະບາຍດີສຳລານ ບັດນີ້ເບິດທຸກຄົນເດີ. ດັ່ງນັ້ນພີ່ນ້ອງ ໃຫ້ທຸ່ມເຫື່ອແຮງຈິດໃຈຂອງພວກເຮົານີ້ ປຸກລະດົມໃຫ້ໂຮມກັນໃຫ້ໄດ້ ທັງໃນທັງນອກ. ທາງໃນເຂົາເຈົ້າປາກບໍ່ໄດ້ ເຮົາຢູ່ທາງນອກປາກໄດ້. ຢ່າປິດປາກເດີພີ່ນ້ອງເດີ. ຢ່າປິດປາກ ຢ່າປິດໃຈ ຢ່າປິດແນວຄວາມຄິດ. ສະບາຍດີບົວທອງ ບອນນານີ ສະບາຍດີປີໃໝ່. ດັ່ງນັ້ນ ຢ່າປິດຕາ ຢ່າປິດຫູ ຢ່າປິດໃຈ ຢ່າໃຈແຄບພີ່ນ້ອງ. ປີໃໝ່ປີນີ້ໃຫ້ໃຈກວ້າງ ຄືຂ້າພະເຈົ້າເວົ້ານັ້ນແຫຼະ ໃຫ້ໃຈກວ້າງ ໃຈໃຫຍ່ໆ ໃຫຍ່ ໃຫ້ໃຫຍ່ ໃຫຍ່ອອກໄປເລື້ອຍໆເດີພີ່ນ້ອງເດີ. ໃຫ້ໃຈໃຫຍ່ ແລະ ໃຫ້ໃຈກວ້າງ ໃຫ້ມີແນວຄວາມຄິດເພື່ອຊາດ. ຢ່າໃຈຄັບແຄບ ຢ່າໃຈອຳມະຫິດ. ຄວາມເປັນຊາດນັ້ນຈະຕ້ອງແມ່ນມາຈາກຄວາມເປັນກ້ອນເປັນໜ່ວຍ ແມ່ນຢູນິຕີ. ລາຊະວົງເພິ່ນອອກມາແລ້ວ ເຈົ້າຊິໃຫ້ເພິ່ນເຫືອດແຫ້ງບໍ່? ຄັນເພິ່ນບໍ່ອອກມາກໍເວົ້າ ຮ້ອງ. ບັດເພິ່ນອອກມາແລ້ວ ບັດມິດຢູ່ຄືຫອຍໄຂ່ ບໍ່ໄດ້ໃດ໋ ພີ່ນ້ອງ. ເພິ່ນອອກມາແລ້ວຕ້ອງຊ່ອຍເພິ່ນໄດ໋ ຕ້ອງໜູນເພິ່ນໄດ໋. ຊອບທຳທີ່ສຸດ ໂລກເຂົາກໍບອກວ່າຊອບທຳ. ຂ້າພະເຈົ້າຢ່າງສຽງໄປເຖິງລັດຖະບານແຕ່ລະລັດຖະບານນັ້ນ ເຂົາບອກວ່າເຈົ້າລວມກັນບໍ່ມີຄວາມຜິດຫຍັງ. ພວກເຈົ້າເປັນອົບພະຍົບ ເຈົ້າກໍລວມເປັນອົບພະຍົບ. ເຂົາຢູ່ໃນປະເທດເຂົາກໍເວົ້າເລື່ອງຂອງເຂົາ, ເຮົາຢູ່ນອກເຮົາກໍເລື່ອງຂອງເຮົາ. ແຕ່ວ່າໃຜຊິມີເຫດຜົນກວ່າກັນນັ້ນ ແມ່ນອະນາຄົດ ແລະ ຊະຕາກຳຊີ້ຊັດ ພີ່ນ້ອງ. ລາວແດງຂາຍຊາດ ຂາຍແຜ່ນດິນ ທຳລາຍແຜ່ນດິນ ທຳລາຍລູກ ທຳລາຍຫຼານຕົວເອງ ເອົາຢາເສບຕິດມາເບື່ອເມົາ ຄ້າຢາເສບຕິດ ແລ້ວກໍເອົາຕ່າງຊາດມາກິນບ້ານກິນເມືອງຕົວເອງ ຕໍ່ໜ້າຕໍ່ຕາປະຊາຊົນ ພີ່ນ້ອງ. ແລ້ວລາວນອກທີ່ໜີຕາຍມານີ້ນີ້ ຍັງຄິດບໍ່ໄດ້ນະ. ຂ້າພະເຈົ້າວ່າພວກທ່ານຄິດຫຍັງຢູ່? ຕ້ອງຄິດ. ຂ້າພະເຈົ້າບໍ່ຕິບໍ່ວ່າດອກເດີ. ຜ່ານມາບໍ່ເປັນຫຍັງ, ຕັ້ງແຕ່ນີ້ຕໍ່ໄປຫັ້ນນະ ເຮົາຕ້ອງສາມັກຄີກັນ, ຕ້ອງຕົງກັນ, ໃຈຕ້ອງຕົງກັນ ພີ່ນ້ອງເນາະ. ອັນນີ້ແມ່ນເປີດເບື້ອງຕົ້ນ ແລະ ຂ້າພະເຈົ້າຊິມາເວົ້າຕໍ່ໆໄປເນາະ, ເລື່ອງຕໍ່ໆໄປ ເລື່ອງລາຊະວົງເປັນຫຍັງຈັ່ງຮ່ວມກັນ. ສະບາຍດີທອນ. ແມ່ນແຫຼະ ໂຊກດີປີໃໝ່ເດີ. ແມ່ນແຫຼະ ໃຫ້ໃຈໃຫຍ່ຄືທະເລມະຫາສະໝຸດນີ້ນະ. ແລະ ຂ້າພະເຈົ້າຊິມາຂ່າວນ້ອງທະນາພອນ. ອ້າຍໄດ້ເວົ້າມາຫຼາຍຄັ້ງຫຼາຍຫົນ, ແຕ່ພີ່ນ້ອງຄົນໄທ, ລັດຖະບານໄທ ບໍ່ເຄີຍໃສ່ໃຈຂ້າພະເຈົ້າເວົ້າ. ອິກນໍວ່າຊັ້ນໄປ. ສະບາຍດີວະສັນ. ບໍ່ເຊື່ອ, ຂ້າພະເຈົ້າເວົ້າແລ້ວບໍ່ເຊື່ອ ວ່າຄອມມິວນິດລາວແດງນັ້ນແຊກແຊງປະເທດໄທ. ເພິ່ນບໍ່ເຊື່ອ, ເພິ່ນວ່າຜູກສຳພັນທີ່ດີ, ຄ້າຂາຍທີ່ດີ, ເຮັດພົວພັນດີກັບເຂົາ, ແລະເພິ່ນວ່າມັນຊິດີໄດ໋ກັບປະເທດລາວນະ. ເຂົາເປັນຄອມມິວນິດ, ເຈົ້າເປັນພະລາຊະອານາຈັກໄທ, ມັນຄົນລະເລື່ອງ. ເປົ້າໝາຍປາຍທາງກໍຄົນລະເລື່ອງ. ເປີດແລ້ວທອນ ເນາະ. ດັ່ງນັ້ນພີ່ນ້ອງ ໃຫ້ພີ່ນ້ອງເຂົ້າໃຈວ່າ ຄອມມິວນິດມັນຕ້ອງຍຸຍົງປຸກປັ່ນ ເພື່ອຊິເສີມກຳລັງມັນ, ມັນກໍຕ້ອງໃຫ້ມີຄອມມິວນິດໃນໄທນັ້ນ ເພື່ອປົກປ້ອງມັນ. ມັນໃຫ້ຄອມມິວນິດໃນໄທນັ້ນປົກປ້ອງຄອມມິວນິດໃນລາວໄດ໋ພີ່ນ້ອງ. ແລ້ວກໍເປັນປາກເປັນສຽງໃຫ້ມັນໄດ໋ ມັນຢືມປາກຢືມສຽງໄດ໋. ເໝືອນດັ່ງຄອມມິວນິດຫວຽດນາມກໍຕ້ອງອາໄສຄອມມິວນິດລາວແມ່ນບໍ່ລະ? ຄອມມິວນິດລາວກໍອາໄສຄອມມິວນິດໄທໄດ໋ພີ່ນ້ອງ. ແມ່ນບໍ່ນ້ອງທະນາພອນ? ອ້າຍເວົ້ານີ້ແມ່ນບໍ່? ຄົນໄທບໍ່ຍອມເຊື່ອ. ໂອ້ຍ ຂ້ອຍມີກອງທະຫານ, ຂ້ອຍມີເສດຖະກິດໃຫຍ່. ເພິ່ນວ່າເພິ່ນບໍ່ຢ້ານຫຍັງ ເພິ່ນເວົ້າ. ແມ່ນ ພອນເວົ້າຖືກ ແຕ່ວ່າຕ້ອງຟັງໄດ໋ ຂ້າພະເຈົ້າເວົ້ານີ້ ຂ້າພະເຈົ້າເຕືອນແລ້ວ. ດຽວນີ້ມັນເກີດຂຶ້ນແລ້ວ. ຄອມມິວນິດຢູ່ຈັງຫວັດນະຄອນພະນົມ ຟື້ນຄືນຊີບອີກແລ້ວພີ່ນ້ອງ, ຟື້ນຄືນຊີບອີກແລ້ວດຽວນີ້ນະ. ພວກທີ່ຢູ່ໃນປ່າ ຕອນຂ້າພະເຈົ້າຢູ່ໃນສູນ ຂ້າພະເຈົ້າເຂົ້າໄປເຫັນຢູ່ໃນປ່າ ເຂົາຮ້ອງວ່າຢູ່ໃກ້ຄ້າຍພະຍອດເມືອງຂວາງ ຢູ່ໃກ້ນະຄອນພະນົມຫັ້ນນະ. ຢູ່ໃກ້ນະຄອນພະນົມ ຂ້າພະເຈົ້າເຫັນຄອມມິວນິດມາເປັນກອງຮ້ອຍ ຫຼາຍກອງຮ້ອຍ ຢູ່ໃນປ່າໃດ໋. ຂະໜາດກອງພັນ ອັນແມ່ທັບພາກທີ 2 ຫັ້ນ ຢູ່ໃສ? ຢູ່ກະໂຕເຂື່ອນນາໂພຫັ້ນນະ, ຢູ່ກະໂຕເຂື່ອນນະ, ຕັ້ງຢູ່ແຄມເຂື່ອນນັ້ນເລີຍນະ. ທະຫານກໍມາອາບນ້ຳ ມາຕັກນ້ຳ ມາດູດນ້ຳຂຶ້ນໄປໃຊ້. ແຕ່ວ່າຄອມມິວນິດຫັ້ນເຕັມເປັນຫຼາຍກອງຮ້ອຍຢູ່ໃນຂ້າງຫັ້ນ. ທະຫານບໍ່ເຫັນ, ທະຫານໃນຄ້າຍທະຫານບໍ່ເຫັນເດ້, ບໍ່ເຫັນຄອມມິວນິດເດ້, ບໍ່ເຫັນ. ອັນນີ້ຂ້າພະເຈົ້າບອກເດີ້, 1984 ຂ້າພະເຈົ້າອອກໄປປ່ານະ ເຫັນພວກຄອມມິວນິດເຕັມຢູ່ຫັ້ນ. ໂອ້ ຂ້າພະເຈົ້າມາຮອດການາດານີ້ ດຽວນີ້ປີ 2006 ແລ້ວ ຄິດວ່າໝົດແລ້ວຄອມມິວນິດນີ້ນະ, ສະຫວາມິພັກເບິດແລ້ວ. ບໍ່ແມ່ນໄດ໋ນ້ອງທະນາພອນ. ໄປເບິ່ງເດີ້ ຢູ່ອຳເພີປ່າປາກ ຢູ່ໃນປ່າ ປະກອບອາວຸດ ໂຊອາວຸດແລ້ວດຽວນີ້ ເປັນກອງຮ້ອຍກອງພັນແລ້ວດຽວນີ້ນະ. ໄປເບິ່ງເດີ້ນ້ອງທະນາພອນ, ຄອມມິວນິດຄືນຊີບແລ້ວ ຢູ່ອຳເພີປ່າປາກ ຢູ່ໃນປ່ານັ້ນນະ, ຢູ່ແຖວໃດໄປຊອກເອົາເອງ. ແຕ່ທະຫານໄທບໍ່ເຫັນ, ຕຳຫຼວດໄທບໍ່ເຫັນ, ລັດຖະບານໄທບໍ່ເຫັນ. ແປກປະຫຼາດ. ແປກປະຫຼາດພີ່ນ້ອງ, ອັນນີ້ເວົ້າຄວາມຈິງ ຂ່າວມັນມາ. ແຕ່ຂ້າພະເຈົ້າມີຄລິບພີ່ນ້ອງ, ມີຄລິບໃຫ້ເບິ່ງ. ມີຄລິບນ້ອງທະນາພອນ. ແປວ່າເປັນຫຍັງ? ການເມືອງແຕກແຍກແລ້ວບໍ່ນັ້ນ? ມັນມີບັນຫາຫຍັງລະປະເທດໄທນະ? ມີບັນຫາເພິ່ນບໍ່ເຊື່ອວ່າມີຄອມມິວນິດ. ມີບັນຫາເພິ່ນວ່າເພິ່ນຖືກຕ້ອງ. ອັນນີ້ຂ້າພະເຈົ້າບອກໄວ້, ບອກໄວ້ເອົາບຸນ. ແມ່ນແມ່ນບໍ່ທອນ? ນັ້ນ ແໜ ທອນກໍຍັງວ່າແມ່ນ, ຂະໜາດຄົນຢູ່ທ້ອງຖິ່ນເຂົາວ່າແມ່ນນະ, ເຈົ້າຄິດເອົາ. ໃຫ້ເຈົ້າຄິດເອົາ, ເຂົາຢູ່ໃນທ້ອງຖິ່ນເຂົາຮູ້. ແຕ່ເຈົ້າເປັນທະຫານເຈົ້າບໍ່ເຫັນ, ເຈົ້າຂີ່ລົດຕາມຖະໜົນເຈົ້າບໍ່ເຫັນ. ແບບດຽວກັບລັດຖະບານພະລາຊະອານາຈັກລາວສະໄໝກ່ອນບໍ່ເຫັນ. ເຂົາຢູ່ໃນປ່າແມ່ນບໍ່ທອນ? ນັ້ນ ເຂົາສະບາຍ, ເຈົ້າບໍ່ໄດ້ໄປລົບກັບເຂົາ. ເຂົາສ້າງກອງທັບແບບເລິກໆ ແລະ ໃນຫັ້ນຂ້າພະເຈົ້າເບິ່ງ ຜູ້ມາຝຶກແມ່ນແກວເບິດ, ແມ່ນແກວເດ້, ແມ່ນຫວຽດນາມເດ້ພີ່ນ້ອງ. ອາດຈະເປັນແກວນະຄອນພະນົມກໍໄດ້ພີ່ນ້ອງ, ອາດຈະເປັນແກວສະກົນນະຄອນກໍໄດ້ພີ່ນ້ອງ. ແຕ່ຂ້າພະເຈົ້າເບິ່ງໜ້າແກວ, ແຕ່ເຄື່ອງນຸ່ງນັ້ນແມ່ນເຄື່ອງນຸ່ງຈີນ, ເຄື່ອງນຸ່ງເກົ່າຂອງຈີນເດີ້. ແມ່ນແຫຼະ ດົງຫຼວງ. ຢູ່ດົງຫຼວງກໍມີ, ແຕ່ວ່າບ່ອນມັນຢູ່ຫຼາຍບ່ອນ ບໍ່ແມ່ນ, ແຕ່ອັນນີ້ຂ້າພະເຈົ້າເວົ້າອຳເພີປ່າປາກ. ແຕ່ທີ່ມັນຢູ່ນັ້ນໃນດົງຫຼວງນັ້ນແຫຼະ, ໃນທົ່ວພູມິພາກອັນນັ້ນ, ໃນພູພານນັ້ນແຫຼະເດີ້. ທະນາພອນ ອ້າຍເວົ້ານັ້ນນະ, ແຕ່ວ່າລັດຖະບານໄທ ເຈົ້າໜ້າທີ່ໄທ ຜູ້ໃຫຍ່ບໍ່ສົນໃຈ. ເພິ່ນເມົາຫຼິ້ນການເມືອງພີ່ນ້ອງ, ເພິ່ນເມົາສາຍພົວພັນພິເສດກັບລາວແດງ, ເພິ່ນເມົາ. ບັດມື້ໜຶ່ງນະ ຊິເສຍໃຈເດີ້ ລຸງເວົ້ານີ້ເດີ້, ຊິເສຍໃຈນຳຫຼັງເດີ້. ຖ້າມັນເກີດສົງຄາມອາເມລິກາກັບຈີນ, ເກີດສົງຄາມອາເມລິກາ ຍີ່ປຸ່ນ ຈີນ, ພວກນີ້ລະຊິກຳອາວຸດສູ້ກັບປະເທດໄທນະ. ເຊື່ອຂ້າພະເຈົ້ານີ້, ເຊື່ອຂ້າພະເຈົ້າ. ຢູ່ນາແກແມ່ນແຫຼະ, ຢູ່ນາແກ.